ສະບາຍດີ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງທິບແມ່ມ່ວນ. ຕາມຫົວຂໍ້ຊື່ຄລິບເລີຍ, ຄັ້ງນີ້ເຮົາຈະໄປທ່ຽວກຽວໂຕ ໂອຊາກ້າເນາະ ແລະ ຕອນນີ້ທິບຄືແບບຕື່ນເຕັ້ນເວີໆໆ ກຳລັງວ່າຊິອອກໄປຊື້ຂອງຝາກຈາກຊູກຸບະ ຊື້ພວກຂະໜົມໃນຮ້ານເບເກີຣີນີ້ແຫຼະ ໄປຝາກລຸ້ນນ້ອງ ແລ້ວກະລຸ້ນເອື້ອຍທີ່ຢູ່ໂອຊາກ້າ ກຽວໂຕຫັ້ນ ເພາະວ່າທິບຢູ່ຊູກຸບະເດ້. ຫຼັງຈາກນັ້ນຈະກັບບ້ານມາແພັກເຄື່ອງ ເພາະຕອນນີ້ເຄື່ອງບໍ່ທັນແພັກເລີຍຈ້າ ມື້ອື່ນໄປແລ້ວ. ຊັ້ນກະໂອເຄ ດຽວໄປຊື້ຂອງຝາກເລີຍ ປະ. ອັນນີ້ຄືຈະຫຼວດ ຫຼືວ່າລັອກເກັດ ທີ່ເປັນສັນຍະລັກຂອງຊູກຸບະ ຂີ່ກາຍກະເລີຍຖ່າຍໃຫ້ເບິ່ງຊະ. ຊີສເຄັກທີ່ທິບບອກວ່າມັນແຊບຢູ່ຊູກຸບະເນາະ ປະມານນີ້ ຊິຊື້ໄປເປັນຂອງຝາກໃຫ້ເຂົາເຈົ້າ. ໄດ້ມາແລ້ວ ໄປຈ່າຍເງິນກັນ. ນີ້ລຽບຮ້ອຍ ງົດງາມເລີຍ ກັບບ້ານໄດ້ແລ້ວ. ປຽກໝົດເລີຍ ຝົນຕົກພໍດີຕອນຂີ່ລົດກັບ. ໂອ້ຍເນາະ ຂໍຢ່າງດຽວ ຫວັດຢ່າແດກກ່ອນໄປທ່ຽວເທົ່ານັ້ນແຫຼະ. ສະຫຼຸບກະຄືເຮົາໝັ້ນໃຈວ່າຊີສເຄັກເຮົານີ້ມັນແຊບແທ້ທີ່ຈະເອົາໄປຝາກເຂົາເຈົ້າເນາະ. ເຮີ້ຍ ດຽວໆໆ ລືມວ່າຊື້ຊີສເຄັກກ່ອງນ້ອຍມາຢູ່ ດຽວຊິເອົາມາຊິມ ເອົາມາຣີວິວໃຫ້ທຸກຄົນເບິ່ງນຳກັນ. ແຊບແທ້ໆເລີຍ. ອັນນີ້ຄືທິບເຄີຍກິນແຕ່ອັນນີ້ອັນດຽວຫັ້ນນະ ກ່ອນໜ້ານີ້ ແລ້ວທິບກະມັກ ເປັນຊີສເຄັກຂອງຊູກຸບະ ປະມານນີ້ ແຊບແຮງ ອັນນີ້ທິບມັກຫຼາຍ. ມາແລ້ວ ໂອ້ ເນື້ອມັນແບບໂຄດນຽນ ໂຄດນຸ້ມເລີຍ. ຕ້ອງແກະນີ້ອອກກ່ອນ. ທິບຄິດວ່າຊີສເຄັກແຕ່ລະບ່ອນຂອງຍີ່ປຸ່ນມັນກະແຊບນະ ແຕ່ວ່າມັນຈະມີບາງຮ້ານທີ່ມັນເປັນເອກະລັກ ແລ້ວກະແຊບກວ່າຮ້ານອື່ນຫັ້ນນະ. ຈຸດພິເສດຂອງຊີສເຄັກຕົວນີ້ກະຄື ຂອງຝາກທາງນອກນີ້ນະ ມັນຈະເປັນຊີສເຄັກທີ່ປະສົມແປ້ງເນາະ ແບບຊີສເຄັກທີ່ປະສົມແປ້ງທົ່ວໄປ ແຕ່ວ່າໄສ້ມັນຄືທາງກາງນະ ເນື້ອມັນຈະຕ່າງເນາະ ມັນຈະເນັ້ນແປ້ງໜ້ອຍລົງ ຄຣີມຊີສຫຼາຍຂຶ້ນ ແລ້ວມັນກະກົມກ່ອມດີນະ. ຮູ້ສຶກວ່າອັນນີ້ແຫຼະຄືຈຸດພິເສດຂອງຂະໜົມຊີສເຄັກຕົວນີ້. ແຕ່ວ່າສອງອັນນີ້ ເຮົາກະບໍ່ເຄີຍຊິມຄືກັນ ແລ້ວມັນກະພໍດີແພັກເກດຕົວນ້ອຍໆ ມັນໝົດ ມັນບໍ່ມີເຫຼືອໃຫ້ເຮົາເອົາມາຊິມກ່ອນຫັ້ນນະ ລະຈັ່ງໃດເຮົາກະຊື້ຫັ້ນນະ ກະເລີຍວ່າເອົາໄປ ແລ້ວກະເອົາໄປລຸ້ນນຳເຂົາເຈົ້າຢູ່ຫັ້ນຊະຫັ້ນນະ. ມັນມີຄຳວ່າຊູກຸບະ ທິບກະເລີຍຊື້ມາຫັ້ນນະ ເພາະວ່າ ເອີຍ ຂອງຝາກຈາກຊູກຸບະ ມັນຄວນຈະມີຄຳວ່າແບບຊູກຸບະຊີ້ນະ. ນີ້ໆໆ ຊູກຸບະ. ເວນກຳຂອງທິບໄດ້ມາເຢືອນແລ້ວ. ເຄື່ອງທີ່ຕາກໄວ້ຫຼັງຈາກຊັກໄດ້ສອງມື້ລະ ບໍ່ທັນແຫ້ງ ບາງອັນມັນບໍ່ທັນແຫ້ງ ກະເບິ່ງແດ່ຟ້າຝົນດູ ຕົກຕະຫຼອດ ແດດກະບໍ່ອອກ. ທິບກະເລີຍຕັດສິນໃຈຊິເອົາແບບເຄື່ອງ ຄືເຄື່ອງພວກໜາໆແນວນີ້ ບໍ່ທັນແຫ້ງເລີຍ ກະເລີຍວ່າຊິເອົາໄປໃສ່ຈັກຊັກແຫ້ງ ແລ້ວກະມາລຸ້ນອີກຄັ້ງໜຶ່ງວ່າມັນຊິແຫ້ງໄດ້ 100% ບໍ່. ໂອ້ຍ ສວຍຊ້ຳຊ້ອນ. ນີ້ຄືຫ້ອງຊັກເຄື່ອງ ນີ້ແມ່ນຕູ້ຊັກແຫ້ງ ຕູ້ປັ່ນເຄື່ອງໃຫ້ແຫ້ງເນາະ ແລ້ວນີ້ຄືຕູ້ຊັກເຄື່ອງ. ເຮົາຕ້ອງໄດ້ແບບຢອດຫຼຽນໃສ່ 100 ເຢນ ກະຄືປະມານ 6-7 ພັນກີບນີ້ແຫຼະ ແລ້ວມັນຈຶ່ງຊັກໃຫ້ເຮົາເນາະ. ອັນນີ້ຄືກັນເລີຍ ຕູ້ອັນປັ່ນເຄື່ອງເນາະ ກະຕ້ອງໄດ້ຢອດຫຼຽນຄືກັນນະ 100 ເຢນ ມັນປັ່ນໃຫ້ 30 ນາທີ. ຄວາມຈິງມື້ກີ້ທິບມາເທື່ອໜຶ່ງລະ ແຕ່ວ່າແບບເຂົາເຈົ້າຊັກຢູ່ຫັ້ນນະ ທິບກະເລີຍໄດ້ຖ້າ. ຕອນນີ້ເນາະ ຮອດທີ່ເຮົາແລ້ວ. ໂອເຄ ລະຫວ່າງທີ່ເຮົາຖ້າເຄື່ອງປັ່ນໃຫ້ແຫ້ງ ເຮົາຊິໄປຊອກແນວກິນກ່ອນ ເບິ່ງວ່າເຮົາມີຫຍັງກິນ. ຫິວເຂົ້າ ຫິວເຂົ້າ. ມີອັນນີ້ ສະນັ້ນເຮົາຈະກິນເຂົ້າປຸ້ນນັ້ນເອງ ກິນອາຫານລາວ. ຄືເສັ້ນເຂົ້າປຸ້ນຢູ່ຍີ່ປຸ່ນເນາະ ມັນຈະເປັນແຂງໆ ຈັ່ງຊີ້ແຫຼະ ຄືເສັ້ນສະປາເກັດຕີເລີຍ ເຮົາຕ້ອງເອົາໄປຕົ້ມນ້ຳ. ມັນຈະຂຸ້ນໂພດ ຢ້ານມັນເຄັມໂພດ ດຽວທິບຕື່ມນົມລົງໄປໜ້ອຍໜຶ່ງ. ທິບໃຊ້ນົມແທນນ້ຳກະທິເນາະ ເພາະທິບຮູ້ສຶກວ່າ ເອີຍ ມັນກະທົດແທນກັນໄດ້ຫັ້ນນະ ໃຊ້ນົມໄຂມັນຕ່ຳເລີຍ. ທິບເອົາເຄື່ອງພິກແກງມາແຕ່ລາວ ທິບມັກແບບລົດອອກຫວານ ທິບກະປຸງຫວານໜ້ອຍໜຶ່ງໃສ່ ແລ້ວກະລຽບຮ້ອຍ. ເຂົ້າປຸ້ນໂຄດຫຼາຍເລີຍ ບໍ່ຄິດວ່າກຳໜຶ່ງແບບມັນຈະຫຼາຍຂະໜາດນີ້ນະ ຕອນລວກແລ້ວ. ເທລົງໄປ. ອູ້ ຫິວ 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 ຫອມຫຼາຍ ຫອມຫຼາຍ. ທິບຄິດວ່າທິບຢາກເວົ້າໃຫ້ທຸກຄົນຟັງເວີຍວ່າແບບທີ່ໄປທີ່ມາເປັນຫຍັງທິບຄືໄດ້ໄປທ່ຽວກຽວໂຕໂອຊາກາເນາະ. ຄວາມຈິງທິບຮູ້ສຶກຄືມັນຮຽນຄຽດ ເຮົາຕ້ອງການເວລາທີ່ຈະມາພັກຜ່ອນ. ຄືທິບເຮັດຢູທູບຄືກັນ ຄັນຕອນໃດທິບຮູ້ສຶກເມື່ອຍ ຄິດບໍ່ອອກວ່າເຮັດຄລິບອີ່ຫຍັງ ທິບກະຊິພັກໄວ້ເລີຍເປັນ 2-3 ທິດ ແລ້ວຈຶ່ງກັບມາເຮັດອີກ. ສະນັ້ນການໄປທ່ຽວຄັ້ງນີ້ ທິບຄິດວ່າທິບຈະທ່ຽວໃຫ້ເຕັມທີ່ ໃຫ້ຄຸ້ມໆເລີຍ. ສ່ວນສຳລັບຂໍ້ແນະນຳໃນການໄປທ່ຽວຕ່າງໆ ກະມີແຕ່ວ່າເຮົາຄວນຈະແຜນລ່ວງໜ້າ ເພື່ອບໍ່ໃຫ້ເກີດຂໍ້ຜິດພາດ. ໜ້າຈະໄດ້ຈົບຄລິບໄວ້ພຽງສ່ຳນີ້ແຫຼະ. ມື້ນີ້ຮູ້ສຶກແບບເມື່ອຍໆ ແລ້ວກະຕື່ນເຕັ້ນແດ່ ທິບວ່າຈະນອນໄວໜ້ອຍໜຶ່ງ ພັກຜ່ອນເອົາແຮງ ມື້ອື່ນເນາະ ເຮົາຈະເດີນທາງ. ຝາກທຸກຄົນຖ້າຕິດຕາມເບິ່ງຄລິບຂອງທິບຕໍ່ໄປເດີ. ດຽວຄລິບໃໝ່ຈະລົງເລື້ອຍໆຫັ້ນແຫຼະ. ດຽວຂອບໃຈທຸກຄົນທີ່ເບິ່ງ ເຈີກັນໃໝ່ຄລິບໜ້າເນາະ. ບາຍບາຍ.